ສະບາຍດີທຸກຄົນ, ມື້ນີ້ມາພົບກັບຂ້ອຍອີກເຊັ່ນເຄີຍເນາະ, ຊັນຕິ ຊັນຄຸນເນາະ. ມື້ນີ້ເຮົາຈະມາຮຽນກ່ຽວກັບການໄປຊື້ເຄື່ອງເນາະ, 去买东西. ກ່ອນອື່ນໝົດເຮົາຈະມາເຮັດຄວາມຮູ້ຈັກກ່ຽວກັບສະກຸນເງິນຈີນກັນກ່ອນເນາະ. ສະກຸນເງິນຈີນແມ່ນເປັນເງິນຢວນເນາະ ຫຼືພາສາຈີນວ່າ 中国人民币ເນາະ ຫຼືວ່າ 人民币 RMB ເນາະ ຕົວຫຍໍ້ຂອງມັນ. ເຊິ່ງເງິນຈີນຈະປະກອບມີເງິນຫຼຽນ ແລະກະເງິນເຈຍເນາະ, ແຕ່ວ່າໃນທີ່ນີ້ຂ້ອຍຈະນຳສະເໜີເປັນພຽງເງິນເຈຍເນາະ ທີ່ໃຊ້ໃນການປັດຈຸບັນເນາະ. ມັນຈະມີໃບ 1 ຢວນ 2 ຢວນ ແລ້ວກະ 5 ຢວນ 10 ຢວນ 20 ຢວນ 50 ຢວນ ແລ້ວກະ 100 ຢວນເນາະ. ມາເບິ່ງວິທີອ່ານເນາະ. 1 ຢວນເນາະ, 1 ຢວນ ພາສາຈີນວ່າ 一块ເນາະ, 一块ເນາະ, ແຕ່ວ່າພາສາຂຽນແມ່ນ 一元ເນາະ, ພາສາເວົ້າແມ່ນ 一块ເນາະ. 2 ຢວນ 2 ຢວນແມ່ນ 两块ເນາະ, 5 ຢວນແມ່ນ 五块, 10 ຢວນ 十块, 20 ຢວນ 二十块, 50 ຢວນ 五十块, 100 ຢວນ 一百块ເນາະ. ອັນນີ້ແມ່ນວິທີການອ່ານສະກຸນເງິນຈີນເນາະ ເປັນພາສາຈີນ, ແຕ່ວ່າການນຳໃຊ້ເນາະ ຈະຕ່າງກັນ ຄື 块ກັບ 元ເນາະ. 元ແມ່ນນິຍົມໃຊ້ເປັນພາສາຂຽນເນາະ, 块ແມ່ນພາສາເວົ້າເນາະ. ຕໍ່ໄປ ບັດນີ້ມາເບິ່ງສະກຸນເງິນຂອງລາວເນາະ. ອັນນີ້ສະກຸນເງິນຂອງລາວເນາະ ອ່ານວ່າ 老挝錢幣 老挝錢幣ເນາະ. ເງິນລາວຈະປະກອບມີໃບ 500 1000 2000 5000 10000 20000 50000 100000ເນາະ. 500 ເຮົາວ່າ 五百ເນາະ, 五百ກີບເນາະ. ບັດນີ້ມາສັງເກດຢູ່ບ່ອນວ່າເງິນຈີນເນາະ ເງິນຈີນກັບເງິນລາວມັນຈະມີຄວາມແຕກຕ່າງກັນ ກໍຄື ອັນທີໜຶ່ງລະແມ່ນເງິນເຮົາຈະມີຄ່າທີ່ສູງກວ່າ ກໍຄືມີຕັ້ງແຕ່ໃບ 500 ເຖິງໃບລະແສນເນາະ. ສ່ວນເງິນຈີນຈະມີແຕ່ໃບ 1 ຢວນ 1 ຢວນຫາ 100 ຢວນເນາະ ເທົ່ານັ້ນ. ສະນັ້ນບັດນີ້ມາເບິ່ງຫົວໜ່ວຍການເອີ້ນ 1000 ເນາະ, ຫົວໜ່ວຍພັນແມ່ນ 千ເນາະ, ຫົວໜ່ວຍໝື່ນແມ່ນ 万ເນາະ. ມາເບິ່ງ 500 ກີບ ເຮົາວ່າ 五百ກີບເນາະ, 1000 ແມ່ນ 一千ເນາະ, 1000 一千, 2000 ສອງນີ້ໃຫ້ລະວັງເນາະ, ເວລາເວົ້າເປັນຈຳນວນເງິນແມ່ນໃສ່ 两ເນາະ, ບໍ່ໃສ່ 二 两千ເນາະ, 两千ເນາະ, 2000. 5000 ກໍວ່າ 五千ເນາະ, 五千. 6000 ກໍວ່າ 六千 ຈົນຮອດ 9000 ເນາະ, 九千ເນາະ. ບັດນີ້ 10000 ເຮົາຈະບໍ່ໄດ້ເວົ້າວ່າ 十千ເນາະ, ເຮົາຈະປ່ຽນມາເປັນຫົວໜ່ວຍໝື່ນເນາະ, ກໍຄື 一万ເນາະ, 万ແມ່ນຫົວໜ່ວຍໝື່ນເນາະ, 一万ແປວ່າ 10000ເນາະ ຫຼືວ່າ 10000ເນາະ. ແລະ ຈຸດທີ່ໃຫ້ສັງເກດອີກຈຸດໜຶ່ງກໍຄື ເວລາເວົ້າ ເວລາຂຽນເນາະ ພາສາຈີນເນາະ ຈຸດຈະມາຢູ່ຫຼັງເລກສູນສີ່ໂຕເນາະ ເພື່ອໃຫ້ອ່ານງ່າຍ. ບັດນີ້ 20000 ເຮົາກໍວ່າ 两万ເນາະ, 两万. 50000 ເຮົາກໍວ່າ 五万ເນາະ, 五万. 100000ເດ້ 100000ແມ່ນ 十万ເນາະ, 100000ເນາະ, 十万ເນາະ. ບັດນີ້ 1 ລ້ານ 1 ລ້ານແມ່ນ 一百万ເນາະ, 一百万 1000000ເນາະ, 一百万ເນາະ. ອັນນີ້ເປັນວິທີການເວົ້າສະກຸນເງິນ ຫຼືວ່າການເວົ້າຈຳນວນເງິນເນາະ ໃນພາສາຈີນ. ຕໍ່ມາບາດນີ້ ມາເບິ່ງຕົວຢ່າງການນຳໃຊ້ເນາະ. ເວລາເຮົາໄປຊື້ເຄື່ອງຢູ່ຕະຫຼາດ ຫຼືວ່າຢູ່ໃສກໍຕາມແຕ່ເນາະ. ຖ້າຢາກຖາມວ່າເຈົ້າຕ້ອງການຊື້ຫຍັງ ເຮົາກໍວ່າ 你想买什么？你想买什么？ ເຈົ້າຕ້ອງການຊື້ຫຍັງ? ຂ້ອຍຕ້ອງການຊື້ອັນນີ້ເນາະ. ຖ້າເຮົາບໍ່ຮູ້ຊື່ວັດຖຸສິ່ງຂອງ ເຮົາໃສ່ອັນນີ້ແທນເນາະ. ຖ້າເຮົາຮູ້ຈັກວັດຖຸສິ່ງຂອງທີ່ເຮົາຕ້ອງການຊື້ ເຮົາກໍລະບຸຊື່ໄປແທນເນາະ. ຍົກຕົວຢ່າງວ່າ 我想买这个，我想买这个 ຂ້ອຍຕ້ອງການຊື້ອັນນີ້ເນາະ. ມາເບິ່ງຕໍ່ມາບັດນີ້ ອັນນີ້ລາຄາເທົ່າໃດເນາະ? 这个多少钱？这个多少钱？ເນາະ 这个多少钱？ ອັນນີ້ລາຄາເທົ່າໃດ? 这个5块钱ເນາະ 这个5块钱 ອັນນີ້ລາຄາ 5 ຢວນເນາະ. ຕໍ່ມາ ຖ້າຢາກຖາມວ່າເຈົ້າຕ້ອງການຈັກອັນ ເຮົາວ່າ 你要几个？你要几个？ເນາະ. ຂ້ອຍຕ້ອງການສອງອັນ ເຮົາກໍວ່າ 我要两个，我要两个。 ບົດສົນທະນາຕໍ່ມາ ຖ້າເຮົາເອົາໝົດແລ້ວ ເຮົາຢາກຖາມວ່າເປັນເງິນເທົ່າໃດ ເຮົາກໍວ່າ 一共多少钱ເນາະ ຫຼືວ່າ 一共多少ກໍໄດ້ເນາະ. ລວມເປັນເທົ່າໃດ? ລວມເປັນ 10 ຢວນ. 一共10块钱，一共10块钱 ລວມເປັນ 10 ຢວນ. ອັນນີ້ເອົາເງິນໃຫ້ ເຮົາວ່າ 给你20块，给你20块 ເອົາໃຫ້ເຈົ້າ 20 ຢວນເນາະ. ເອົາໃຫ້ 20 ຢວນ ກໍຕ້ອງທອນ 10 ຢວນ. 找您10块ເນາະ 找您10块. ຫຼັງຈາກຮັບເງິນແລ້ວ ເຮົາກໍວ່າ 谢谢ເນາະ 谢谢. ໂອເຄ ມາຮອດນີ້ການສອນຂອງຂ້ອຍກໍສິ້ນສຸດພຽງເທົ່ານີ້ເນາະ. ຢ່າລືມກົດໄລ ກົດແຊເນາະ ແລ້ວກໍກົດ Subscribe ເນາະ ໃຫ້ແດ່ເດີ ຢູ່ທາງ YouTube ແລ້ວກໍ Facebook ເນາະ.